ປະກາດແຕ່ງຕັ້ງຮອງປະທານສະຫະພັນແມ່ຍິງແຂວງຈຳປາສັກ ພ້ອມທາບທາມເອົາຫົວໜ້າຂະແໜງ, ຮອງຫົວໜ້າຂະແໜງຫ້ອງການສະຫະພັນແມ່ຍິງແຂວງ. ພິທີປະກາດແຕ່ງຕັ້ງຮອງປະທານສະຫະພັນແມ່ຍິງແຂວງ ຕິດພັນກັບການທາບທາມເອົາຫົວໜ້າຂະແໜງ, ຮອງຫົວໜ້າຂະແໜງຫ້ອງການສະຫະພັນແມ່ຍິງແຂວງຈຳປາສັກ ມີຂຶ້ນໃນວັນທີ 20 ມີນາ 2026 ນີ້ ໃຫ້ກຽດເປັນປະທານຂອງທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ມີທ່ານນາງ ວັນຄຳ ແສງສະຫວ່າງ ຮອງປະທານສະຫະພັນແມ່ຍິງແຂວງ, ມີຄະນະກຳມະການປັບປຸງກົງຈັກການຈັດຕັ້ງຂັ້ນແຂວງ ແລະ ຫົວໜ້າຂະແໜງ, ຮອງຂະແໜງ, ພະນັກງານຫ້ອງການສະຫະພັນແມ່ຍິງແຂວງເຂົ້າຮ່ວມ. ໃນພິທີ ທ່ານນາງ ສົມບູນ ແກ້ວພະນາໄພ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງແຂວງຈຳປາສັກ ຄື ແຕ່ງຕັ້ງທ່ານນາງ ນີຈັນ ແຈ່ມດາສັກ ເປັນຮອງປະທານສະຫະພັນແມ່ຍິງແຂວງຈຳປາສັກ. ພ້ອມນີ້ກໍໄດ້ມີການດຳເນີນການປ່ອນບັດທາບທາມບຸກຄະລາກອນເຂົ້າໃນຕຳແໜ່ງຫົວໜ້າຂະແໜງ ແລະ ຮອງຫົວໜ້າຂະແໜງຫ້ອງການສະຫະພັນແມ່ຍິງແຂວງ ເພື່ອປັບປຸງກົງຈັກການຈັດຕັ້ງໃຫ້ມີຄວາມສົມບູນ ແລະ ເໝາະສົມກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານວິຊາສະເພາະໃນໄລຍະໃໝ່ ບົນພື້ນຖານມາດຖານເງື່ອນໄຂທີ່ໄດ້ກຳນົດໄວ້. ໃນພິທີອັນມີຄວາມໝາຍຄວາມສຳຄັນ, ທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ ກໍໄດ້ໃຫ້ກຽດມອບຂໍ້ຕົກລົງໃຫ້ແກ່ຜູ້ໄດ້ຮັບໜ້າທີ່ໃໝ່ ແລະ ມີຄຳເຫັນໂອ້ລົມ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ການພັດທະນາວຽກງານແມ່ຍິງແຂວງຈຳປາສັກໃຫ້ມີຜົນສຳເລັດເປັນຢ່າງດີ.